ນົວນີ້ ແມ່ນ້ອງເປວຂາຍຫໍ່ 18 ພັນ. ອັນນີ້ ປົກກະຕິບໍ່ນີ້ນະ? ປົກກະຕິ. ປົກກະຕິຈະໄດ້ມາບໍ່? ແມ່ນ. ນີ້ ອັນນີ້ຫໍ່ ເອົາຈຳນວນ 400,000 ນີ້ ກ່ອງເທົ່າໃດນີ້ນະ? 35. 35 ຄູນເຂົ້າໂລດເດີ. ໂດຍ. ໃຫ້ມັນຮອດສີ່ ຈັ່ງໃດກະເອົາມັດໃສ່ຖົງແຈກຕ່າງຫາກ. ໂອ້ໂທ້ ຍັງຊິໃສ່ນັ້ນອີກຢູ່ເດ້ນີ້ ນົມເນາະ. ເຮັດທົດລອງ ທົດລອງ ທົດລອງ ເອົາໝີ່ໃສ່ສາມ ທົດລອງເບິ່ງກ່ອນ. ແລ້ວກະນົມໃສ່ຈັກ ຫາກະມາແຕ່ສົ່ງທາງສາວນ້ອຍເພິ່ນຢູ່ໂຮງຮຽນປະຕູ. ເອົາ ເປັນຫຍັງເນາະ ພໍດີວ່າທາງຜູ້ເຖົ້າທວດລາວຖາມເນາະ ບໍ່ໄດ້ໄປທາງໃດບໍ່ມື້ນີ້ວ່າຊັ້ນເນາະ. ກະຫາກະມາແຕ່ທາງສົ່ງທາງສາວນ້ອຍຢູ່ໂຮງຮຽນພີ່ນ້ອງເນາະ ແລ້ວກະກັບເຂົ້າມາ ມາຢູ່ໜ້າຮ້ານບັດນີ້ພີ່ນ້ອງເນາະ ເພາະວ່າມື້ວານນີ້ເຮົາໄດ້ເບິ່ງນຳກັນໄປແລ້ວເນາະ ສຳລັບທາງຖົງຍັງຊີບເຮົາເນາະ ຈາກທາງພໍ່ໃຈດີເນາະ ຫຼືວ່າທາງພໍ່ຫົງຄຳຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ມື້ນີ້ກະມາຕໍ່ນຳກັນເນາະ ເຫຼືອສຸດທ້າຍບັດນີ້ເນາະ ຖົງຍັງຊີບເປັນແນວຢູ່ແນວກິນເນາະ ບໍ່ວ່າຊິເປັນເກືອ ປາແດກ ແປ້ງນົວ ເຂົ້າຕົ້ມ ຂະໜົມເນາະ ເຮົາກໍໃສ່ໃນຖົງ ຖົງໜຶ່ງແຫຼະພີ່ນ້ອງເອີຍ ກໍວ່າຊິມີຫຍັງຈັກຢ່າງເນາະ ແຕ່ວ່າທາງພໍ່ເພິ່ນກໍຝາກເງິນມາໃນງົບໃຫ້ ແລ້ວແຕ່ທາງບໍ່ຊຽງຊິຈັດແຈງວ່າຊັ້ນເນາະ. ກໍໄດ້ພູດໄດ້ຄຸຍກັບທາງພໍ່ເພິ່ນແລ້ວເນາະ ທາງພໍ່ເພິ່ນກໍວ່າເອົາຈັດສະໜັບສະໜູນທາງຮ້ານຄ້າຂອງທາງເມຍຂອງລູກເລີຍກໍໄດ້ເດີວ່າຊັ້ນເນາະ ຫຼືວ່າທາງຮ້ານຂອງທາງແມ່ນ້ອງເປວວ່າຊັ້ນເນາະ ພີ່ນ້ອງເນາະ. ເອົາ ກະມາພົບມາເຈີກັນອີກຄືເກົ່າເນາະ ພີ່ນ້ອງເນາະ. ບັນຍາກາດ ໂອ້ ລົມໜາວມື້ນີ້ພີ່ນ້ອງເອີຍເນາະ ຖືວ່າເອົາເລື່ອງຢູ່ມື້ນີ້ເນາະ ໜາວແຕ່ເຊົ້າມື້ນີ້. ມື້ວານນີ້ຍັງວ່າແດດ ມື້ວານນີ້ເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ພີ່ນ້ອງເນາະ. ຊ່ວງນີ້ກໍອາດຈະລົງຄລິບແບບບໍ່ຄ່ອຍມີຫຼາຍພໍປານໃດເນາະ ພີ່ນ້ອງເນາະ ເພາະວ່າບໍ່ໄດ້ເດີນທາງຂຶ້ນໄປທາງເໜືອ ເພາະວ່າຊ່ວງນີ້ກໍເຮັດວຽກໃນຄອບຄົວແດ່. ມື້ວານນີ້ກໍທາສີ ທາງບໍ່ຊຽງກາເຟເນາະ ທາສີຢູ່ຮ້ານ ຢູ່ຕາໜ້າເຮືອນຫັ້ນແຫຼະ ພີ່ນ້ອງເນາະ. ມື້ນີ້ກໍຊິໄປເກັບຕົກນຳອີກລອບໜຶ່ງເນາະ ທາສີຮອງພື້ນຮ້ານຄ້າເນາະ. ແຕ່ວ່າມື້ນີ້ຊິມາສັ່ງທາງແມ່ນ້ອງເປວກ່ອນເນາະ ໃຫ້ທາງແມ່ນ້ອງເປວຈັດຖົງຍັງຊີບຈຳນວນປະມານ 45 ຊຸດ ສ່ຳກັບເຂົ້າສານອາຫານແຫ້ງເນາະ. ທາງແມ່ນ້ອງເປວໃຫ້ຖົງເຂົ້າສານມື້ວານນີ້ປະມານ 45 ຫຼືວ່າ 44 ດຽວຖາມທາງແມ່ນ້ອງເປວເບິ່ງນຳກັນອີກເນາະ ພີ່ນ້ອງເນາະ. ແລ້ວກໍມີຜ້າຫົ່ມນຳຈຳນວນ 50 ຜືນ ມື້ວານນີ້ເນາະ ທີ່ໄດ້ຊື້ມາເບິ່ງນຳກັນມື້ວານນີ້ແຫຼະ ພີ່ນ້ອງເນາະ. ມື້ນີ້ກໍຊິໃຫ້ທາງແມ່ນ້ອງເປວຈັດເປັນຖົງຍັງຊີບຈຳນວນສ່ຳກັບເຂົ້າສານເນາະ ບໍ່ຮູ້ວ່າຈັກຊິເທົ່າໃດແລ້ວ ເຂົ້າສານ ກໍດຽວຖາມທາງແມ່ນ້ອງເປວກ່ອນ ເພາະວ່າມື້ວານນີ້ໃຫ້ບໍ່ໄດ້ຊ່ອຍລາວຊ້ຳ ພີ່ນ້ອງເນາະ. ບໍ່ຊຽງກໍເຮັດວຽກຕ່າງຫາກ ຕ່າງຄົນຕ່າງຊ່ອຍນຳກັນເນາະ ພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເນາະ ຮ້ານຄ້າຮ້ານຂາຍເຮົາ ລາຄານີ້ຍັງຄືເກົ່າຢູ່ບໍ່ ພີ່ນ້ອງເອີຍ ຫຼືວ່າຊິເພີ່ມຂຶ້ນເນາະ? ດຽວມາຖາມເບິ່ງນຳກັນ ພີ່ນ້ອງເອີຍ. ແລ້ວກະລາຄົງລາຄາ ແລ້ວກະຊິໃຫ້ທາງແມ່ນ້ອງເປວຈັດແຈງ ຈັດຖົງຍັງຊີບໃຫ້ເນາະ. ອັນນີ້ກະທາງພໍ່ເພິ່ນສັ່ງມາ ແລ້ວກະ ຫຼືວ່າບອກມາຕໍ່ເນາະ ພີ່ນ້ອງເນາະ ກະຊິໄດ້ຈັດຖົງຍັງຊີບ ກະງົບກະຊິປະມານຢູ່ 5 ລ້ານເນາະ 5 ລ້ານກີບເນາະ ກະຊິໄດ້ຫຼາຍເຕີບຢູ່ດອກເນາະ ພີ່ນ້ອງເນາະ. ເອົາ ກ່ອນອື່ນເຮົາມາເບິ່ງເຄື່ອງຂອງລາຄົງລາຄາກ່ອນເນາະ ພີ່ນ້ອງເນາະ ຢູ່ຮ້ານຄ້າຮ້ານຂາຍ ກ່ອນຈະຊື້ເນາະ ດຽວຖາມທາງແມ່ຄ້າກ່ອນ ຊ່ວງນີ້ກໍຈັກເປັນແນວໃດເນາະ ພີ່ນ້ອງເນາະ ການຄ້າການຂາຍ ເຄື່ອງຂອງເຮົາຂຶ້ນຢູ່ບໍ່ເນາະ ຫຼືວ່າລົງ? ວ່າລົງນີ້ຢາກຍາກເດ້ ຕາມບໍ່ຊຽງເບິ່ງນີ້ ພີ່ນ້ອງເນາະ ສ່ວນຫຼາຍນີ້ມີແຕ່ຂຶ້ນ. ເອົາ ຊ່ວງນີ້ກະຫ່າງເຫີນກັນນານ ສຳລັບທາງຮ້ານຄ້າຮ້ານຂາຍ. ໂອ້ ເອົາ ເອົາ ແຈ້ງພີ່ແຈ້ງນ້ອງນຳອີກເດີ ພີ່ນ້ອງເດີເນາະ ເຂດຂອງທາງອາເຈືອງ ແລ້ວກະທາງນ້ອງຮັງເນາະ ກະຍັງບໍ່ທັນໄດ້ມີງົບມາເພີ່ມເຕີມເນາະ ພີ່ນ້ອງເນາະ ມີແຕ່ວ່າ ເຮົາຖ້າຂຶ້ນໄປເບິ່ງຕົວຈິງນຳກັນອີກເທື່ອໜຶ່ງກໍໄດ້ເນາະ ພີ່ນ້ອງເນາະ. ວັນທີ 6 ພີ່ນ້ອງເດີນທາງເນາະ ອີກມື້ອື່ນ ມື້ລືນເນາະ ມື້ລືນເດີນທາງ. ມື້ນີ້ກໍຊ່ວງບ່າຍໂມງນ້ອຍໆນີ້ແຫຼະ ທາງໝູ່ຊຽງ ແລ້ວກໍທາງແມ່ນ້ອງເປວກໍຊິໄປຮ່ວມແຫ່ຂະບວນແຫ່ປາສາດເຜິ້ງ ຢູ່ວັດພະທາດອີງຮັງເນາະພີ່ເນາະ ຖືວ່າເປັນວັນສິນເນາະ ວັນ 14 ຄ່ຳໃນມື້ນີ້ກໍພີ່ນ້ອງເນາະ 14 15 ເດ້. ໂອ້ຍ ເອົາ ບັນຍາກາດລົມໜາວ ອັນນີ້ຢູ່ໃນກາງໝູ່ບ້ານພີ່ນ້ອງ ຢູ່ໃນກາງໝູ່ບ້ານ ຄົນກໍໄປໆມາໆແດ່ ຊ່ວງນີ້ກໍໄຄກວ່າຊ່ວງລົງໄຮ່ລົງນາຢູ່ເນາະ. ເຄື່ອງຂອງເຄື່ອງຂາຍເປັນຈັ່ງໃດເດ້ເນາະ? ເອົາ ສະບາຍດີແມ່ຄ້າເດີ. ສະບາຍດີ. ຍິນເນາະ ຍິນດີຕ້ອນຮັບບໍ່? ຍິນດີຕ້ອນຮັບ ຍິນດີຕ້ອນຮັບທຸກທ່ານເນາະ. ຂໍເຊີນແວະທຸກຄົນຈະກິນດີເນາະ. ຈັ່ງໃດເນາະ ຮ້ານຄ້າເຮົາເປັນຈັ່ງໃດ? ຈັ່ງວ່ານີ້ແຫຼະ ຍັງວ່າເບິ່ງກ່ອນເນາະ ດຽວຈັດແຈງກ່ອນ ມື້ຊິມາສັ່ງເພີ່ມເຕີມນຳໄດ໋ມື້ນີ້ກະ. ບໍ່ ຕາມທີ່ຄຸຍນຳກັນລະຊິ ເພາະວ່າທາງພໍ່ເພິ່ນວ່າໃຫ້ເອົາທາງຮ້ານແມ່ນ້ອງເປວເດີວ່າຊັ້ນ. ມີຫຍັງແດ່ເນາະ? ຕົກລົງລາຄາເປັນຈັ່ງໃດນີ້? ປາແດກແປ້ງນົວເຮົາ ກະ ແນວໃດແລ້ວຕອນນີ້ນະ? ມັນກະເລີ່ມຂຶ້ນທີນິດທີໜ້ອຍຫັ້ນແຫຼະ. ເອົາຍ່າງລອງຈັບເບິ່ງຢູ່ ລອງຈັບແລ້ວອະທິບາຍເບິ່ງນຳ. ອັນນີ້ເຈົ້າຊິເອົາຫຍັງແດ່ຊະເນາະ? ແປ້ງນົວ ເອົາແປ້ງນົວກ່ອນ ເພາະວ່າຕົວນີ້ນີ້ ແປ້ງນົວນີ້ແມ່ນ້ອງເປວຂາຍຫໍ່ 18 ພັນ. ອັນນີ້ ປົກກະຕິບໍ່ນີ້ນະ? ປົກກະຕິ. ອໍ ປົກກະຕິຈະໄດ້ມາບໍ່? ແມ່ນ. ອັນນີ້ຫໍ່ 20 ພັນຕົວນີ້. ຫໍ່ 20 ພັນ. ເອົ້າ ຕົວນັ້ນຄື 20 ພັນ ເປັນຈັ່ງໃດ ຄືຂາຍ 20 ພັນ? ອັນນີ້ບໍ່ໂຕະ ມັນຈະແພງແດ່ນະ. ເອົ້າ ຈຳນວນມັນ ຄຸນນະພາບມັນແບບໃດນະ? ຈຳນວນມັນກໍຊິໜ້ອຍກວ່າຕົວນີ້ເດ້. ຄືຕົວນີ້ຄື 18 ຕົວນັ້ນຄື 20 ເອົ້າ. ອັນນີ້ນະ ຕັ້ງມີ 50 ຕົວນີ້ມີແຄ່ 20 ນະ ລາຄາມັນຕ່າງກັນນະ. ແຕ່ວ່າມິດນີ້ບໍ່ຄືກັນບໍ່? ມິດໃຫຍ່. ຕົວນີ້ມັນຊິນົວກວ່າ ແຊບກວ່າ ແຕ່ວ່າລາຄາອາດຈະຫຼຸດຕົວນີ້ໜ້ອຍໜຶ່ງ. ແຕ່ວ່າຄຸນນະພາບນີ້ກໍບໍ່ພໍກັນ. ແມ່ນ. ຕ່າງແບບວ່າຕົວນັ້ນແລບ ຕົວນີ້ມິດເຕີນນີ້ເນາະ. ແມ່ນ. ເອົາ ອັນນີ້ລາຄາໃນຕອນນີ້ເນາະ. ບາດນີ້ນ້ຳຕານ ຖົງນ້ອຍກໍໄດ້. 12 ພັນ ຫໍ່ 12 ພັນ ຖົງນ້ອຍ. ປົກກະຕິນີ້ເນາະ. ແມ່ນ. ບໍ່ ມັນແລ້ວແຕ່ເຮົາໄລ່ມາໜ້ອຍຫຼາຍເດ້. ອັນຖ້າວ່າໄປຊື້ລັອດລ່າສຸດນີ້ມັນຫຼຸດ ເຮົາກໍລົງມາຂາຍຫຼຸດລົງ. ຖ້າວ່າມັນສູງ ເຮົາກໍຊິຂຶ້ນໄດ້ໜ້ອຍໜຶ່ງ ຕາມລັອດ. ຕາມລັອດເນາະ ຄັນຊິເວົ້າກະ ຂາຍເຄື່ອງຕາມລັອດໃຫ້ພີ່ນ້ອງເອີຍ ລາຄາບໍ່ໄດ້ຢູ່ໝ່ອງເກົ່າດອກ. ແມ່ນ. ບາດນີ້ໝາກພິກຫຍັງກໍມີຢູ່ບໍ່? ມີ. ໂອເຄ. ໝາກພິກຖົງ 10 ພັນ ໝາກພິກ. ຢາກໄດ້ເກືອເດ້ ມີຢູ່ບໍ່? ເກືອມີຢູ່. ໂອເຄ ເອົາເກືອເນາະ. ເກືອຢູ່ພີ້. ເອົາເກືອ ແລ້ວກະໝີ່. ໝີ່ກໍມີ. ໝີ່ແກັດເທົ່າໃດ ໝີ່ນີ້? ເອົາ ໝີ່ບໍ່? ເພາະວ່າຂ້ອຍສ່ວນຫຼາຍນີ້ຊື້ຢູ່ເຊໂປນພຸ້ນນີ້ ຊິແຕກຕ່າງກັນບໍ່? ແກັດເທົ່າໃດນີ້ເຈົ້າຊື້ນີ້ນະ? ຂາຍ 140,000. 140,000. ຕໍ່ລົງບໍ່? ຫຼຸດໄດ້ຢູ່ ຄຳຕໍ່ກໍໄດ້. ເພາະມັນຕາມລົດຊາດເດ້. ແມ່ນ. ຍີ່ຫໍ້ມັນກໍບໍ່ຄືກັນ ເພາະວ່າລາຄາມັນບໍ່ຄືກັນເດ້. ຕົວນີ້ກໍຊິຫຼຸດຂຶ້ນ ຕົວນີ້ກໍສູງ ຕົວນີ້ກໍຊິຫຼຸດລົງມາອີກຫັ້ນນະ. ເອົາງ່າຍໆວ່າ ອັນນີ້ມັນຈະແພງແດ່ເນາະ ໄວໆນີ້ ມັນຂຶ້ນຕາມເສັ້ນເນາະ. ແມ່ນ. ຕາມເສັ້ນ ຕາມ ລາຄາມີຄືກັນ ແຕ່ບໍ່ໄດ້ຄືກັນເດ້. ບໍ່ຄືກັນ. ບາດນີ້ນ້ຳປາມີຢູ່ບໍ່? ນ້ຳປາມີຢູ່. ນ້ຳປາເນາະ ປາແດກ. ປາແດກກໍມີ. ແລ້ວກໍ ປາແດກ ໄອ້ນ້ຳມັນນີ້ກໍເອົາບໍ່? ນ້ຳມັນນີ້ຂ້ອຍຂາຍຂວດ 15. ເອົາງ່າຍໆ ຊະ ດຽວຂ້ອຍຊິບອກເຈົ້າເດີ. ເອົາເກືອ ປາແດກ ແປ້ງນົວ ແລ້ວກະພິກ ນ້ຳຕານ ປາກະປ໋ອງ. ເພາະເອົາ ເນັ້ນເອົາແນວກິນຊະເດີ ເອົາບໍລິໂພກ ນົມເນາະ. ນ້ຳມັນນີ້ ມັນບໍ່ນັ້ນກໍບໍ່ກໍໄດ້ມັ້ງ ເພາະວ່າບໍ່ໄດ້ມີໄຂ່ເດ້. ເອົ້າ ຂອງຄົວເຮືອນເນາະ ຖ້າເພິ່ນຢາກໄປຊື້ ເພິ່ນຢາກຊື້ໄຂ່ມາເຈືອ ເພິ່ນກໍຊື້ເນາະ ມີນ້ຳມັນເດ້. ຈະຫາມີທຸກຢ່າງກໍແມ່ນດອກ ແຄ່ແບບວ່າຂອງຄົວເຮືອນຊື່ໆເນາະ. ເອົາ ສາວລອງຈັດແຈງເບິ່ງ ພໍດີທາງພໍ່ເພິ່ນໃຫ້ງົບມາ 5 ລ້ານເດີ 5 ລ້ານ ຊິຊ່ອຍທາງຮ້ານຄ້າສະໜັບສະໜູນ 5 ລ້ານກີບ ໃຫ້ຈັດແຈງເອົາ ຄືຂ້ອຍເວົ້າຫັ້ນແຫຼະ ເອົາແນວກິນເນາະ ເອົາແນວບໍລິໂພກ ປາກະປ໋ອງເນາະ. ມາມ່າ ປາກະປ໋ອງ ນົມ. ໄອ້ປາກະປ໋ອງນະ ຂາຍແພັກລະ 120,000 ເດີ ຈັກຊິ ປົກກະຕິເດ້ຊະ? ປົກກະຕິກໍ 120,000 ນີ້ແຫຼະ ຂາຍ 120,000. ອັນນີ້ແຕ່ໃດມາບໍ່ນີ້? ແມ່ນ ຮ້ານຄ້າໃນນີ້ບໍ່ໄດ້ແມ່ນວ່ານັ້ນເດ້ ໃຜຊື້ກໍລາຄານີ້ເບິດເລີຍ. ໂດຍ ແມ່ນ ກັບໄຜ່ນີ້ກໍ 5,000 ນີ້ ກັບລະ 5,000 ນີ້ ກັບລະ 5,000 ກີບບໍ່? ແມ່ນ ກັບ 5,000 ເບິດນີ້. ຂະໜົມນີ້ກໍ 11,000 10,000 10,000 ຂາຍບໍ່? 10,000 ນະ 10,000 ກໍໄດ້ສອງກັບຫັ້ນແຫຼະ 10,000 ກໍໄດ້. ບໍ່ ກັບດຽວ 10,000 ຂາຍບໍ່? ບໍ່ຂາຍ. ບໍ່ຂາຍອີກ? ບໍ່. ຂາຍໄດ້ແຕ່ກັບ 5,000 ລາຄາດຽວນີ້. ໂອ້ ອັນນີ້ກໍ 25,000 ຖົງໜຶ່ງນີ້ ສົບໜຶ່ງນີ້ 25,000. ອັນນີ້ແມ່ນຫຍັງນີ້ນະ? ຂະໜົມ. ບໍ່ ນຶກວ່າຄຸກກີ້ ບໍ່ແມ່ນເນາະ. ເພາະວ່າແມ່ນ້ອງເປວ ໃຜກໍໄດ້ລາຄາດຽວກັນເບິດ ແມ່ພີ່ນ້ອງເອີຍ ວ່າຢູ່ໃສ ຢູ່ໃກ້ຢູ່ໄກ ໄດ້ລາຄາດຽວກັນເບິດ. ອັນນີ້ນະ ເອົາຈັ່ງຊີ້ກໍໄດ້ ເອົາປະມານ ເອົາຈັດເປັນຖົງຍັງຊີບນະ ປະມານ 4,600,000 ກໍໄດ້ເດີ. 4,600,000 ບໍ່? ບັດນີ້ອີກ ເຫຼືອອີກ 400,000 ນັ້ນ ເອົາເປັນຂະໜົມ ຂະໜົມກ່ອງມີຢູ່ບໍ່? ມາຝັ່ງນີ້ກ່ອນກໍໄດ້ ເພາະວ່າບໍ່ຢາກໃສ່ຖົງຍັງຊີບ ແລ້ວຊິແຍກໄວ້ເພື່ອ ແບບນີ້ ເອົາແບບນີ້ກໍໄດ້ ອັນນີ້ ເອົາຈຳນວນ 400,000 ນີ້ ກ່ອງເທົ່າໃດນີ້ນະ? 35. 35 ຄູນເຂົ້າເດີ. ໂດຍ. ໃຫ້ມັນຮອດສີ່ ຈັ່ງໃດກະເອົາມັດໃສ່ຖົງແຍກຕ່າງຫາກ ເພາະວ່າອັນນີ້ບາງເທື່ອເຮົາຫາເປັນຄອບຄົວແລ້ວ ເຮົາເຈີຜູ້ເຖົ້າ ແລ້ວບາງເທື່ອອັນນີ້ເຮົາເບິດຖົງຊີບ ເຮົາກໍໃຫ້ແບບອີກຕ່າງຫາກຫັ້ນນະ. ອັນນີ້ກໍຊິລາຄາໜຶ່ງເນາະ ຕົວນີ້ ເພາະວ່າຂະໜົມມັນຄົນລະແບບ. ຂະໜົມຄົນລະແບບເນາະ. ແມ່ນ. ຕົວນີ້ກໍຊິເປັນ ໂອ້ ແຊບເດ້ນີ້ເນາະ ໃບເຕີຍຊ່ຳນີ້. ແຊບຢູ່ ແຕ່ວ່າຈຳນວນມັນໜ້ອຍເດ້ ມັນມີເທົ່າໃດເດ້? ມັນມີຈັກຖົງນະ? 12 ນະ. 12 ບໍ່? ແມ່ນ. ເທົ່ານັ້ນເດ້. ຕົວນີ້ນະ 20 ປາຍບໍ່? ອັນນີ້ມີຢູ່ 24. 24 ແຖມສອງເນາະ. ແມ່ນ. ເປັນ 26. ປະມານນັ້ນ. ເອົາ ຕົວນີ້ລະຈັດໃສ່ ແລ້ວກໍນົມເນາະ. ນົມແພັກ ແພັກ 25. ນົມກະຫານໃສ່ໂລດລະເນາະ ເອົາໃສ່ໃນຖົງຫັ້ນແຫຼະ ເພາະວ່າຢ້ານບໍ່ໄດ້ຢູ່ນຳໃຫ້ເຈົ້ານະ ເຮັດຂ້ອຍຊິເມືອເບິ່ງທາຮອງພື້ນໃຫ້ມັນແລ້ວກ່ອນຢູ່ເຮືອນ ແລ້ວກະ ໂດຍ ຊ່ວງບ່າຍຈັ່ງເທື່ອໄດ້ອອກໄປແຫ່ຕົ້ນເຜິ້ງ ແຫ່ນຳເຂົາເຈົ້າ. ແຫ່ຕົ້ນເຜິ້ງ. ເພາະວ່າປີໜຶ່ງມີເທື່ອໜຶ່ງເດ້ພີ່ນ້ອງ. ແມ່ນ. ແຫ່ຕົ້ນເຜິ້ງ ແລ້ວເບິ່ງຂະບວນ ໂອ້ ມ່ວນເດ້. ຫຼາຍແລ້ວເນາະ. ຄົນຫຼາຍ ຢູ່ພະທາດຍັງຮັ່ງ. ສະຫຼຸບແລ້ວກະຢູ່ໃນຈຳນວນ 5 ລ້ານບໍ່? 5 ລ້ານກີບ. ໂດຍ. ເນາະ ເງິນ 5 ລ້ານກີບ ແລ້ວກະຄືວ່າໄດ້ 4 ລ້ານ 6 ກະເປັນເງິນຊູງຍັງຊີບ ແລ້ວກະອີກ 400,000 ກະແມ່ນວ່າເອົາໃສ່ໂຕນີ້ເນາະ. ໂອ້ ເຮັດ ໂອ້ ດີຕູ້ລາວ. ສາມເຊົ້າສີ່ເຊົ້າມາເລີຍ. ສາມເຊົ້າສີ່ເຊົ້າກໍມີບາດນີ້. ເອີຍເນາະ. ເຮັດມາເລີຍ ເພງກໍໄດ້. ມັນລົມ ມີແຕ່ຂີ້ຝຸ່ນ. ເອົາ ເຮັດເລີຍແຫຼະເນາະ. ກະຊິຈັດ ແຕ່ວ່າຊິໄດ້ເຮັດຄົນດຽວເດ້. ຄົນດຽວ. ໄດ້ຢູ່ລະວ່າ? ກະໄດ້ຢູ່ ຊິເປັນຫຍັງ. ຕອນນີ້ກະ 10 ໂມງເຄິ່ງເນາະ ປະມານທ່ຽງເດີ ຄັນວ່າແລ້ວແລ້ວຊິ ເຮັດຕາມເຂົ້າບໍ່? ເມື່ອວານນີ້ຂ້ອຍນັບບໍ່ຮູ້ 45 ຫຼື 46 ວະ. ຫັ້ນ ບໍ່ລືມຖາມອີກເດ້ນີ້ ໄດ້ເທົ່າໃດນະ ເຂົ້າສີ່ສອບ? ກະຍັງວ່າປາຍວ່ານີ້ ມັນຊິ 45 ບໍ່ ຫຼື 46 ບໍ່ຫັ້ນນະ. ເຮັດບໍ່ໝັ້ນໃຈເດ້ ບໍ່ແມ່ນຫົກກະເປັນ 46 ກະ 45 ເດ້ ປະມານນີ້ແຫຼະ ເພາະວ່າລືມເດ້ ນັບແລ້ວກໍລືມ. ບໍ່ເປັນຫຍັງ ລົດຫັ້ນນະກໍໄດ້ ບໍ່ຕົງກັບເຂົ້າປານ ພໍປານໃດກໍໄດ້ ໂດຍ ຕາມ 44 ຫຼື 43 ກໍໄດ້. ຢ້ານວ່າຢາກໃຫ້ຄົບຄົວເຮືອນນະ ຕາມ ໄປພ້ອມກັນ ພ້ອມກັນຊີ້ນະ ກັບເຂົ້າ. ເພາະບາງເທື່ອນີ້ບໍ່ແມ່ນວ່າຊິເປັນແຕ່ຄອບຄົວໃດ ໄປເຈີເດັກນ້ອຍຂ້າງທົ່ງຂ້າງທາງ ຜູ້ໃຫຍ່ທີ່ເພິ່ນຫາຢູ່ຫາກິນທີ່ ອັນນີ້ເຮົາກໍເອົາໃຫ້ເປັນອັນນີ້ເລີຍໂລດໃດ໋. ເຮົາກໍຕ້ອງເຮັດເກີນໄດ້ຊັ້ນກັນເນາະ. ບາງເທື່ອກໍໃຫ້ແຕ່ເຂົ້າກໍມີ ບາງເທື່ອກໍໃຫ້ແຕ່ຖົງຍັງຊີບກໍມີນະ ມັນເຮົາແລ້ວແຕ່ ມັນຂຶ້ນທີ່ເຮົາວ່າເຮົາຊິເປັນໃຫ້ເພິ່ນບໍ່. ມັນກໍແລ້ວແຕ່ວ່າເຮົາເບິ່ງ ການກິນການຢູ່ຂອງເຂົາເຈົ້າເນາະ. ໂດຍ. ແຕ່ວ່າໜັກສຸດເຮົາກໍຈັ່ງໃຫ້ເປັນຊຸດໃຫຍ່ເລີຍຈັ່ງຊີ້ແຫຼະ. ຕາມນັ້ນເນາະ. ໂອເຄຈ້ະ. ເອົາ ໂອ້ ເຊັນໄດ້ບໍ່ນີ້? ໄປເບິ່ງກ່ອນຊະ. ເຊັນກໍເຊັນແຫຼະ ເຮັດໄດ້ຊະເນາະ. ໂອ້ ບໍ່ມີຫຍັງເລີຍເນາະ ໃນຕູ້ ແຊ່. ເຂົາບໍ່ໃຫ້ເຊັນ ເພິ່ນກໍບໍ່ຊື້ຊ່ອຍ. ຮ້ານຄ້ານ້ອຍໆນີ້ກະສ່ຽງໄດ້ ພີ່ນ້ອງເອີຍ ຂາຍນີ້ກໍໄດ້ ເນາະ. ບາງທີເພິ່ນເຊັນກໍຖືກລູກຄ້າງ່າຍກໍງ່າຍ ຖືກລູກຄ້າຍາກແດ່ກໍຍາກ ບໍ່ໄດ້ເລີຍກໍມີ ພີ່ນ້ອງເອີຍ. ກິນນົມນີ້ເດ້ເນາະ ກິນໄດ້ແລ້ວ ນົມແດງໆນີ້ໄດ້ຢູ່ລະບານີ້ ໄດ້ຢູ່ແລ້ວ. ໄມໂລ ໄມໂລບໍ່? ບໍ່ແມ່ນໂອວັນຕິນບໍ່? ອັນດຽວກັນບໍ່ແມ່ນບໍ່? ບໍ່ໄດ້ ໄມໂລມັນກໍກ່ອງສີຂຽວເດ້. ມີບໍ່? ບໍ່ມີ ບໍ່ໄດ້ເອົາມາ. ອັນນີ້ໂອວັນຕິນເດ້ນີ້ນະເນາະ. ມາຢູ່ບໍ່? ມັນບໍ່ທັນໃສ່ຢູ່. ກິນອັນນີ້ກ່ອນ ເພາະກິນເຂົ້າແລ້ວມັນຫຍ້ຳບໍ່ໄດ້ ເຈັບເງືອກ. ກິນພວກນົມພວກຫຍັງແລ້ວພໍມີແຮງເດ້. ເອົາ ດຽວອັນນັ້ນແດ່ຈັກໜ້ອຍເນາະ ຍັງຊີບໃຫ້ແດ່. ຍ້ອນວ່າເຈົ້າເຮັດແລ້ວ ແລ້ວກໍຈັ່ງຊິຂຶ້ນມາຮັບເອົາເດີ. ດຽວລົງໄປໄວ້ຢູ່ເຮືອນພຸ້ນແຫຼະ ຈັ່ງມື້ເດີນທາງກໍຊິໄດ້ຂົນຂຶ້ນທີດຽວເລີຍ. ແຕ່ເກືອຂ້ອຍຕິຊິບໍ່ພໍເນາະ. ເກືອຂ້ອຍຕິຊິບໍ່ພໍ ໃສ່ນຳຫຼັງໄດ້ບໍ່? ບໍ່ ຄັນວ່າເກືອບໍ່ພໍກໍສະຫຼັບເປັນນ້ຳປົງນ້ຳປາໄປກໍໄດ້. ນ້ຳປາກໍໄດ້ເນາະ. ແມ່ນ ເກືອກັບນ້ຳປານີ້ກໍໄດ້ເບິດຫັ້ນແຫຼະ. ຕົງໃດມີເກືອແລ້ວກໍບໍ່ໃສ່ນ້ຳປາເນາະ. ປະມານນັ້ນຊະ ສະຫຼັບໄປກ່ອນ. ແຕ່ວ່າບໍ່ ສ່ວນຫຼາຍນັ້ນເຂົາເຈົ້າເນັ້ນເກືອເດ້ ຢູ່ທາງເໜືອນະ ກິນແຕ່ເກືອເດ້. ນ້ຳປານີ້ຊິຖາມນີ້ ເຂົາເຈົ້ານີ້ບໍ່ຄ່ອຍມັກປານໃດ ບໍ່ຄ່ອຍຮູ້ປານໃດ. ແລະໃສ່ໄປແລ້ວຊະເນາະ. ໄດ້ຊະ ໃສ່ສະຫຼັບເປັນຊຸດໆໄປຫັ້ນແຫຼະ ໄດ້ຢູ່ດອກ. ໄປຕາມທາງພໍ່ເພິ່ນໃຫ້ງົບມາ ແລ້ວກະເອົາ ຂໍແຕ່ວ່າເນັ້ນແນວກິນ ເປັນພວກຂອງໃຊ້ພວກອັນນັ້ນນັ້ນ ເຮົາຈັ່ງວ່າກັນໃໝ່ຕົວນັ້ນນະ ເພາະວ່າງົບທາງພໍ່ເພິ່ນກໍຍັງມີຢູ່ນະພີ່ນ້ອງເອີຍ. ເພາະວ່າມື້ວານນີ້ກໍຊື້ໄປເບິດ 4 ລ້ານປາຍເນາະ 4,650,000 ແລ້ວມື້ນີ້ກໍອີກ 5 ລ້ານ ກໍເປັນ 9 ລ້ານປາຍເນາະ ເກົ້າ ແລ້ວກໍຊິຂຽນລາຍການໄວ້ໃຫ້ໄດ້ຊະເດີ ວ່າອັນນີ້ຈັກອັນຈັກອັນ. ໂດຍ ເບິ່ງນຳກັນນັ້ນແຫຼະ ແລ້ວກະສຳລັບເຄື່ອງຂອງຊຸມມື້ນີ້ໄດ້ຊະ ເປັນຈັ່ງໃດ? ບໍ່ໄດ້ເບິ່ງນຳ ແພງຂຶ້ນແພງບໍ່ ຫຼືວ່າລົງ? ຂຶ້ນເດ້. ຂຶ້ນບໍ່? ສະເພາະຊື້ເບຍນີ້ກໍຍັງຂຶ້ນເນາະ ປົກກະຕິ 380,000 ມື້ນີ້ 410,000 ເດ້ ຊື້ມື້ນີ້ນະ. ແກັດດຽວແມ່ນບໍ່? ແມ່ນ. ວ່າ ໂອ້ ມີແຕ່ແນວຫຍັບຂຶ້ນ ແພງ ຫຍັບຂຶ້ນເລື້ອຍໆເດ້. ມາມ່າຍັງຫຍັບຂຶ້ນມາເນາະ. ຕໍ່ໄປມັນຊິບໍ່ແມ່ນແກັດລະ 500,000 ພຸ້ນບໍ່ເນາະ? ພຸ້ນແຫຼະ ນີ້ແຫຼະກໍຂອງທີໜຶ່ງໃນໃຈຂອງຄົນມັກກິນກັນຢູ່ແລ້ວ ໂຕນີ້ນະ ລາຄາແພງເທົ່າໃດເພິ່ນກໍບໍ່ຢ້ານດອກ. ຈັກມີແຕ່ຊິປົດອອກນັ້ນແຫຼະ ບໍ່ມີຫຍັງໃສ່ຢູ່. ນ້ຳກ້ອນກໍເຫຼືອສອງຖົງບໍ່? ເບິດເດ້ ບໍ່ໄດ້ຢູ່ເດ້ ຄົນບໍ່ໄດ້ຢູ່ ເພິ່ນກໍມາສົ່ງຢູ່. ອັນນີ້ກໍຕູ້ທາງເຈົ້າຂອງເຮືອນເພິ່ນ ອັນນີ້ພີ່ນ້ອງເນາະ. ເພາະວ່າຖ້າວ່າຍ້າຍລົງຮ້ານພຸ້ນກໍມີແຕ່ວ່າໂຕນີ້ເຮົາກໍຊິໄດ້ເບິ່ງໃໝ່ອີກເທື່ອໜຶ່ງ. ຊື້ໃໝ່ແລ້ວເນາະ ຊື້ໃໝ່ແລ້ວ ພຸ້ນລະ ເຖົ້າມີງົບອີກພຸ້ນລະ ຈະໄດ້ຊື້. ອັນນີ້ຊິໄດ້ຄືນເຂົາເຈົ້າ. ອັນນີ້ຂ້າງລ່າງນີ້ກໍໃສ່ນ້ຳແຂງຢູ່ຫຼືວ່າພໍ່ບໍ່? ບໍ່ ບໍ່ໄດ້ ບໍ່ໄດ້ບໍ່? ມັນເປັນຕູ້ແຊ່. ເຫັນໃນຮູບເຂົາເຈົ້າຄືມີໃສ່ນ້ຳແຂງນຳຊີ້ດອກ ໃນຮູບມັນແໝ ຊ່ອງລຸ່ມແໝ. ບໍ່ ມັນເປື່ອຍ. ເປື່ອຍບໍ່? ບໍ່ໄດ້ ມັນເປັນຕູ້ແຊ່ນີ້ນະ. ແຕ່ວ່າດຽວນີ້ບໍ່ຄ່ອຍເກີ້ມເນາະ ມາໃໝ່ໆນະ ປ້າ ເຢັນຄັກອີ່ຫຼີ. ຫຼືວ່າເຮົາຕ້ອງລ້າງບໍ່? ຕ້ອງລ້າງ ຕ້ອງລ້າງພັດລົມມັນບໍ່? ລ້າງພັດລົມ ລ້າງເລື້ອຍນະ ຂີ້ຝຸ່ນເນາະ ຂ້າວຂີ້ຝຸ່ນເຂົ້າ. ຕູ້ໂຕນີ້ຈັກເທົ່າໃດບໍ່? ປ້າລາວຊື້ແຕ່ກີ້ພຸ້ນ ຄ້າຍໆວ່າມີໝູ່ລາວຕິດໜີ້ ລາວຕິດໜີ້ລາວກໍເລີຍເອົາໂຕນີ້ມາຊົດໃຊ້ໃຫ້. ຈາກໝູ່ຕິດໜີ້ຢູ່ 14,000 15,000 ຊີ້ນະ ເອົາໂຕນີ້ມາຊົດໃຊ້ໃຫ້ເລີຍ. ເອົາບໍ່ໝື່ນເນາະ ເອົາໄດ້ 10,000 ບາດພຸ້ນເດ້ເນາະ. ຖ້າຊື້ຂ້ອຍບໍ່ເອົາແບບນີ້ ຫາກ ຂ້ອຍຊິເອົາແບບ ເອົາແບບໂຕໃສດີກວ່າເນາະ. ແມ່ນ ມັນທັນສະໄໝແດ່ ມັນຈະໄດ້ສ່ອງເຫັນເຄື່ອງແດ່. ໂຕໃສແບບວ່າດຶງຄືອັນຕູ້ອັນກະແລັມນະເນາະ. ແມ່ນ ແບບນີ້ມັນຢູ່ໃນຫ້ອງຄົວໂລດແຫຼະ ແບບນີ້ ບໍ່ແມ່ນຢູ່ໃນຮ້ານນະນີ້ນະ. ອໍ ແບບນີ້ນະ ເຂົາເຈົ້າຂາຍເຄື່ອງສົດ. ເຄື່ອງສົດບໍ່? ແມ່ນ ພວກອາຫານຊີ້ນປາພວກນີ້ ພວກແຊ່ພວກນີ້ນະ. ມັນກະວ່າໄປຕາມການເວລາເນາະ. ແມ່ນ. ທາງວັນນີ້ກ່ອນ ຄ່ອຍເກັບ. ໄປຈ້ະເນາະ ຈະໄດ້ຈັດຖົງຍັງຊີບໃຫ້ເພິ່ນແດ່ ສຳລັບພີ່ນ້ອງເອີຍ ບາດນີ້. ໂອເຄ ຊະ ດຽວເຈົ້າ ໂດຍ ເອົາເດີກໍໄດ້ ລອງເບິ່ງ ຊິໄດ້ ຊິໄດ້ ເບິ່ງນຳໃຈເລັກຈັກໜ້ອຍນະ ເພາະວ່າຊິໄດ້ລົງໄປເຮັດວຽກຢູ່ເຮືອນນຳແດ່ ແບ່ງເວລາພີ່ນ້ອງເນາະ ເພາະວ່າມື້ຮືກະເດີນທາງແລ້ວບັດນີ້. ຖົງຂ້ອຍກໍບໍ່ນ້ອຍໂພດຈັກໄດ໋ເນາະ. ມີແຕ່ຂະໜາດດຽວບໍ່? ບໍ່ໄດ້ຊື້ມາເພີ່ມອີກແລ້ວ. ເບິດ. ໂອ້ຍ ຖົງໃນກະສົບ 18,000 ນີ້ກໍໄດ້ນີ້ນະ ຂຽນລາຄາໄວ້ເບິດເລີຍແຕ່ລະອັນ. ເບິ່ງ ໄດ້ຢູ່ບໍ່ຖົງນີ້ເນາະ? ຊິບໍ່ໄດ້ຊື້ຖົງໃໝ່ມາໃສ່ບໍ່? ນ້ອຍແທ້. ປາກະປ໋ອງໃສ່ຖົງຈັກກະປ໋ອງ? ເຮົາເຮັດມັນ 40 ປາຍ ກະເບິ່ງຫັ້ນແຫຼະ. ດຽວ ບໍ່ ສຳລອງໄວ້ກ່ອນນະ ດຽວຊິໄລ່ລາຄາໃຫ້ອີກນະ ໄລ່ເບິ່ງວ່າຊິເບິດເທົ່ານັ້ນເທົ່ານີ້ນະ ແຕ່ວ່າສຳລອງໃຫ້ລອງເບິ່ງກັນໃນຖົງເລີຍນະ ຊິໃສ່ຈັກ ຖາມແດ່ເນາະ ພີ່ນ້ອງ ບາດນີ້ ໃສ່ໄປໂລດສອງອັນຫັ້ນກໍໄດ້. ແລ້ວກໍສອງບໍ່? ອັນນີ້ຄົນລະລາຄາກັນເລີຍ ສາມແມ່ຄົວຈະແພງກວ່າ. ປະມານນີ້ເນາະ ສອງ ມາມ່າສາມບໍ່? ເອົາງ່າຍໆຊະ ມາເບິ່ງ ທົດລອງເບິ່ງຖົງໜຶ່ງ. ແມ່ນ. ແລ້ວເຈົ້າຈັ່ງເອົາມາລວມເຊັກລາຄາ ຈັ່ງຈັດທີດຽວເດີ. ແມ່ນ. ລອງກ່ອນນະວ່າຊິໃສ່ຈັກຫໍ່ຈັກໃດຫັ້ນນະ ຖາມເຈົ້າກ່ອນຫັ້ນນະ ວ່າເຈົ້າເປັນຄົນຈັດແຈງເຄື່ອງເດ້ ແຕ່ຂ້ອຍເປັນຄົນໃສ່ໃຫ້ຊື່ໆເດ້. ເອົາ ໃຊ້ໄດ້ຫຍັງແດ່ແລ້ວຢູ່ໃນຫັ້ນ ປາແດກ ຫາຊິໄດ້ນ້ຳ ໄອ້ແປ້ງນົວ ປຸງໃຫ້ແນ່ ນ້ຳຕານ ໜ້ອຍໂພດນີ້ເນາະ. ຈັ່ງວ່າຊິໄດ້ໄປຊື້ເພີ່ມ ຊື້ໃໝ່ເດ້ນີ້ ມັນເບິດລະ ຖົງໃຫຍ່ ໂຕໃຫຍ່ໆນະ. ຢາກນ້ອຍໂພດ ຖົງໃຫຍ່ກວ່ານີ້. ເຕັມໃນຫັ້ນກະ. ອັນນີ້ກໍ ໂອ້ໂທ້ ຍັງຊິໃສ່ນັ້ນຢູ່ເດ້ນີ້ ນົມເນາະ. ເຮັດທົດລອງ ທົດລອງ ທົດລອງ ເອົາ ເບິ່ງ ມີໃສ່ສາມ ທົດລອງເບິ່ງກ່ອນ. ແລ້ວກໍນົມໃສ່ຈັກ ໂອ້ ໄດ້ໄປຊື້ຖົງໃໝ່ເລີຍຂ້ອຍ. ບໍ່ໄດ້ ຍັງວ່າຢູ່. ຈັ່ງໃດແລ້ວເຈົ້າໄປຊື້ຂ້ອຍເດີ ຮ້ານຈີນ. ຢູ່ໃສນະ? ຮ້ານຈີນ. ຢູ່ ຮ້ານຈີນເດ້. ຕະຫຼາດນັດບໍ່? ເອີ ມີບໍ່? ມີ ເພິ່ນຂາຍຢູ່. ອັນນີ້ສີ່ຫຍັງອັນນີ້ນະ? ແປດບໍ່? ແປດຄູນ 16 ເອົາແປດຄູນ 20 ບໍ່? ປະມານນັ້ນແຫຼະ ຊິໄດ້ຢູ່ ແປດຄູນ 20. ໂອເຄ ເອົາ ສາມີແຕ່ວ່າເນີ້ຍ ມອບໜ້າທີ່ນີ້ໃຫ້ເຈົ້າເດີ ຈັດເອົາລົງນີ້ແຫຼະ ເອົາເຄື່ອງມາລວມນີ້ ເພາະວ່າມັນຍັງອັນນີ້ ດຽວມາເບິ່ງນຳກັນອີກເທື່ອໜຶ່ງ. ເພາະວ່າຖົງມັນນ້ອຍເນາະ. ຖົງນ້ອຍ ໄປຊື້ຖົງໃໝ່ກ່ອນເດີ ພີ່ນ້ອງເອີຍ. ໄປຊະ ເອົາ ດຽວມອບໜ້າທີ່ນີ້ໃຫ້ ດຽວກໍຈັ່ງຊິມາຂົນເອົາເຄື່ອງຂອງອີກເທື່ອໜຶ່ງ ຈັ່ງວ່າກັນເນາະ. ໂດຍ ກ່ອນອື່ນແມ່ນ້ອງເປວກໍຂອບບຸນຂອບຄຸນທາງພໍ່ເພິ່ນຫຼາຍໆເດີເນາະ ທີ່ອຸດໜູນຮ້ານແມ່ນ້ອງເປວໃຫ້ພີ່ນ້ອງເອີຍ. ຊ່ວງນີ້ກະຄືຮູ້ກັນແຫຼະເນາະ ກະຊິງຽບໆແດ່ ເພາະວ່າມັນມີງານມີການເນາະ ຜູ້ໃດກໍເກັບເງິນເກັບຄຳໄວ້ໄປຫຼິ້ນບຸນ ພີ່ນ້ອງເອີຍ. ທ່ຽວງານເນາະ. ໂດຍ ກໍຂໍໃຫ້ພໍ່ຢູ່ດີມີແຮງເດີ ສຸຂະພາບອະນາໄມໃຫ້ແຂງແຮງ ກະຂອບບຸນຂອບຄຸນຫຼາຍໆ ສາທຸ. ໄປ ຫັ້ນລະ ບາດນີ້ດຽວມອບໜ້າທີ່ນີ້ໃຫ້ແມ່ນ້ອງເປວຈັດແຈງ ດຽວໄປເຊັງຊິໄປຊື້ຖົງໃຫຍ່ ຖົງມັນບໍ່ເບິດອັນນີ້ ພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ອັບເດດເພີ່ມເຕີມຈັ່ງໃດກະພຸ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ. ຊ່ວງນີ້ກະພີ່ນ້ອງ FC ເຮົາກໍໜ້າຈະລໍເນາະ ລໍຕິດຕາມຮັບຊົມເຂດຂອງທາງອາຈຽງໜອງຮາງ ກະຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ. ອີກມື້ຮືເຈີກັນເນາະພີ່ນ້ອງເນາະ ເດີນທາງແຕ່ເຊົ້າ ຮອດພຸ້ນກໍຊິປະມານຊ່ວງທ່ຽງໆເນາະ. ຖ້າເຮົາອອກແຕ່ເຊົ້າໄດ໋ພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີ.